ໃນວັນທີ 1 ກໍລະກົດ 2025 ນີ້, ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໄດ້ປະກາດຮອງປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດຄົນໃໝ່. ພິທີປະກາດຮອງປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດຄົນໃໝ່ ເຂົ້າຮ່ວມມີ ປະລິນຍາເອກ ກອງແກ້ວ ໄຊສົງຄາມ ເລຂາຄະນະພັກ, ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ພ້ອມດ້ວຍສະມາຊິກພັກ, ພະນັກງານລັດຖະກອນພາຍໃນສະຖາບັນ. ທ່ານນາງ ກັນຍາ ແສງແກ້ວ ວົງພະຈັນ ຕາງໜ້າຈາກຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ແລະ ຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ ຄື ຍົກຍ້າຍປະລິນຍາເອກ ກີແກ້ວ ຈັນທະບູລີ ຮອງເລຂາຄະນະພັກ, ຮອງປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການສູນກາງພັກ. ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການບົ່ງໂຕປະລິນຍາເອກ ສະຖາບັນດິດ ອິນສີຊຽງໃໝ່ ເປັນກຳມະການບໍລິຫານງານພັກ, ກຳມະການປະຈຳພັກ, ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ແລະ ຜ່ານດຳລັດຂອງນາຍົກລັດຖະມົນຕີວ່າດ້ວຍການແຕ່ງຕັ້ງປະລິນຍາເອກ ສະຖາບັນດິດ ອິນສີຊຽງໃໝ່ ເປັນຮອງປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດຄົນໃໝ່. ໂອກາດດັ່ງກ່າວ, ປະລິນຍາເອກ ກອງແກ້ວ ໄຊສົງຄາມ ໄດ້ມີຄຳເຫັນວ່າ ການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນສູງຂອງສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນຫຼາຍ, ຖືເປັນເລື່ອງປົກກະຕິຂອງການຈັດຕັ້ງພັກລັດ ເພື່ອແນໃສ່ປັບປຸງບຸກຄະລາກອນ ໃຫ້ສອດຄ່ອງສົມຄູ່ກັບຄວາມຮຽກຮ້ອງຕ້ອງການຂອງວຽກງານໃນແຕ່ລະໄລຍະ ແລະ ຮັບປະກັນໃນການຈັດຕັ້ງປະຕິບັດໜ້າທີ່ວຽກງານຕາມການມອບໝາຍໃຫ້ສຳເລັດ. ປະລິນຍາເອກ ສະຖາບັນດິດ ອິນສີຊຽງໃໝ່ ແມ່ນການນຳຂັ້ນຍຸດທະສາດຂອງພັກ ແລະ ລັດ, ເປັນຜູ້ມີຄວາມຮູ້ຄວາມສາມາດໃນລະດັບທີ່ແນ່ນອນ, ມີປະສົບການ ແລະ ວຸດທິການສຶກສາໃນລະດັບປະລິນຍາເອກ, ເປັນຜູ້ທີ່ເຄີຍກິ້ງເກືອກລີເລືອ ແລະ ປະຕິບັດໜ້າທີ່ຢູ່ສະຖາບັນນີ້ມາຫຼາຍສິບປີ ກ່ອນທີ່ຈະໄດ້ຮັບການແຕ່ງຕັ້ງໄປເປັນຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ. ທ່ານກໍເປັນຮອງຫົວໜ້າສະຖາບັນຄົ້ນຄວ້າເສດຖະກິດແຫ່ງຊາດໃນເມື່ອກ່ອນ.